ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປຈະໃຫ້ບັນດາທ່ານມາຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວຄວາມເນື້ອໃນດັ່ງຕໍ່ໄປນີ້. ກອງປະຊຸມເຜີຍແຜ່ກົດໝາຍວ່າດ້ວຍສານທະຫານສະບັບປັບປຸງປີ 2023 ວັນທີ 1 ເມສາ 2026 ນີ້ ຢູ່ທີ່ສະໂມສອນໃຫຍ່ເມືອງບຸນເໜືອ ກອງບັນຊາການທະຫານແຂວງຜົ້ງສາລີ ໄດ້ເປີດກອງປະຊຸມເຜີຍແຜ່ກົດໝາຍວ່າດ້ວຍສານທະຫານສະບັບປັບປຸງປີ 2023 ໂດຍການເປັນປະທານຂອງສະຫາຍ ພັນໂທ ບຸນເພັງ ວົງຄຳທອງ ຮອງປະທານສານທະຫານພາກເໜືອ, ມີສະຫາຍ ພັນໂທ ບຸນເພັງ ແສງສຸລີ ຄະນະປະຈຳພັກກອງບັນຊາການທະຫານແຂວງ, ຮອງຫົວໜ້າຫ້ອງການເມືອງ, ມີຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ, ມີຄະນະທີມງານສານທະຫານພາກເໜືອ ພ້ອມດ້ວຍພະແນກທີ່ກ່ຽວຂ້ອງ ຕະຫຼອດຮອດນາຍ ແລະ ພົນທະຫານເຂົ້າຮ່ວມ. ສະຫາຍ ພັນໂທ ລິນເສີມ ບົວລະພາ ຮອງປະທານສານທະຫານພາກເໜືອ ໄດ້ຂຶ້ນເຜີຍແຜ່ກົດໝາຍວ່າດ້ວຍສານທະຫານສະບັບປັບປຸງ ສະບັບເລກທີ 40/ສພຊ ນະຄອນຫຼວງວຽງຈັນ ລົງວັນທີ 17 ກໍລະກົດ 2023. ກົດໝາຍວ່າດ້ວຍສານທະຫານສະບັບປັບປຸງ. ກົດໝາຍສະບັບນີ້ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຈັດຕັ້ງ, ການເຄື່ອນໄຫວ ແລະ ການຕິດຕາມກວດກາວຽກງານສານທະຫານ ເພື່ອຮັບປະກັນປະຕິບັດໜ້າທີ່ຂອງສານທະຫານໃຫ້ມີປະສິດທິພາບ, ປະສິດທິຜົນ ແລະ ເຮັດໃຫ້ການພິຈາລະນາ, ຕັດສິນ, ພິພາກສາຄະດີອາຍາມີຄວາມວ່ອງໄວ, ໂປ່ງໃສ, ພາວະວິໄສ, ຖືກຕ້ອງ ແລະ ຍຸຕິທຳ. ແນໃສ່ເພື່ອປົກປ້ອງຜົນປະໂຫຍດຂອງກອງທັບ, ສິດ ແລະ ຜົນປະໂຫຍດອັນຊອບທຳຂອງນາຍ ແລະ ພົນທະຫານ, ກຳມະກອນ, ພະລາກອນ ແລະ ກຳລັງສຳຮອງໃນເວລາປະຕິບັດໜ້າທີ່ປ້ອງກັນຊາດ, ເຮັດໃຫ້ກອງທັບມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ມີຄວາມໜັກແໜ້ນເຂັ້ມແຂງທາງດ້ານກົດໝາຍ ແລະ ມີແບບແຜນທັນສະໄໝ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ. ສານທະຫານແມ່ນອົງການຕຸລາການທີ່ເຮັດໜ້າທີ່ພິຈາລະນາ, ຕັດສິນ, ພິພາກສາຄະດີອາຍາໃນກອງທັບປະຊາຊົນລາວ ຕາມທີ່ໄດ້ກຳນົດໄວ້ໃນມາດຕາ 5 ຂອງກົດໝາຍສະບັບນີ້. ຄຳສັບທີ່ນຳໃຊ້ໃນກົດໝາຍສະບັບນີ້ປະກອບມີ ຄຳຕົກລົງຂອງສານ, ຄຳສັ່ງຂອງສານ, ຄຳຊີ້ຂາດຂອງສານ, ຄຳຕັດສິນຂອງສານ, ຄຳພິພາກຂອງສານ, ຄູ່ຄວາມ, ຜູ້ປົກປ້ອງ, ທະນາຍຄວາມ, ຜູ້ຖືກຫາ, ຈຳເລີຍ, ຜູ້ກະທຳຜິດ, ພະນັກງານສານທະຫານ, ພຶດຕິກຳ, ໝາຍຮຽກຂອງສານ, ຍຸຕິທຳ, ນິຕິທຳ, ປະເພນີສານ, ຈ່າສານ, ບຸກຄົນນອກກອງທັບ, ນາຍ ແລະ ພົນທະຫານ, ກຳມະກອນປ້ອງກັນຊາດ, ພະລາກອນປ້ອງກັນຊາດ, ກຳລັງສຳຮອງປ້ອງກັນຊາດ, ກອງຫຼອນ, ກຳລັງປ້ອງກັນຕົວ, ຄະນະສານທະຫານເຄື່ອນທີ່, ກຳລັງປະກອບອາວຸດປ້ອງກັນຊາດ, ລາດຕະເວນ, ຫຼັກການພື້ນຖານໃນການດຳເນີນຄະດີຢູ່ສານທະຫານ, ການເຄົາລົບ ແລະ ການປະຕິບັດກົດໝາຍ, ການຮັບປະກັນຄວາມສະເໝີພາບຕໍ່ໜ້າກົດໝາຍ ແລະ ສານທະຫານຂອງຜູ້ເຂົ້າຮ່ວມໃນການດຳເນີນຄະດີ, ການຮັບປະກັນໃນການຕໍ່ສູ້ຄະດີ, ການຮັບປະກັນເປັນເອກະລາດຂອງສານ, ການຮັບປະກັນການພິຈາລະນາຄະດີເປັນໝູ່ຄະນະ, ພາສາທີ່ໃຊ້ໃນການດຳເນີນຄະດີ, ການຮັບປະກັນພິຈາລະນາຄະດີ, ທີ່ຢູ່ປະຊຸມສານຢ່າງເປີດເຜີຍ, ການເຄົາລົບ ແລະ ປະຕິບັດຄຳຕັດສິນທີ່ໃຊ້ໄດ້ຢ່າງເດັດຂາດຂອງສານ, ການຈັດຕັ້ງຂອງສານທະຫານ, ລະບົບການຈັດຕັ້ງຂອງສານທະຫານ, ໂຄງປະກອບການຈັດຕັ້ງ ແລະ ບຸກຄະລາກອນ, ຜູ້ພິພາກສາຂອງສານທະຫານ, ລະບອບວິທີເຮັດວຽກ, ຂໍ້ຫ້າມ, ການຕິດຕາມກວດກາວຽກງານສານທະຫານ, ວັນສ້າງຕັ້ງ, ກາໝາຍ, ເຄື່ອງໝາຍ, ຊຸດນັ່ງບັນລັງຕັດສິນ, ບັດຜູ້ພິພາກສາ, ຕາປະທັບ ແລະ ງົບປະມານ, ນະໂຍບາຍຕໍ່ຜູ້ມີຜົນງານ ແລະ ມາດຕະການຕໍ່ຜູ້ລະເມີດ, ບົດບັນຍັດສຸດທ້າຍ, ຕອນທ້າຍ. ຕອນທ້າຍ ສະຫາຍ ພັນໂທ ບຸນເພັງ ວົງຄຳທອງ ຮອງປະທານສານທະຫານພາກເໜືອ ໄດ້ຮຽກຮ້ອງໃຫ້ພະນັກງານນາຍ ແລະ ພົນທະຫານແຕ່ລະຂັ້ນ ສືບຕໍ່ຈັດຕັ້ງປະຕິບັດກົດໝາຍວ່າດ້ວຍສານທະຫານສະບັບປັບປຸງໃຫ້ມີຄວາມເຂັ້ມງວດ, ເຂົ້າສູ່ຄວາມເປັນລະບຽບຮຽບຮ້ອຍດີຂຶ້ນກວ່າເກົ່າ, ປັບປຸງແບບແຜນວິທີເຮັດວຽກໃຫ້ມີຄວາມວ່ອງໄວທັນກັບສະພາບການໃນແຕ່ລະໄລຍະ. ຈົ່ງປະກອບສ່ວນໃນການປົກປ້ອງກົດໝາຍໃຫ້ມີຄວາມຍຸຕິທຳ ແລະ ສີວິໄລຂຶ້ນຢ່າງບໍ່ຢຸດຢັ້ງ. ເມືອງຍອດອູມອບຮັບໃບຢັ້ງຢືນຄອບຄົວບ້ານວັດທະນະທຳ. ຕິດພັນກັບການປະຕິບັດສິດສະເໝີພາບຍິງຊາຍ, ປາສະຈາກການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ. ເພື່ອຈັດຕັ້ງປະຕິບັດຕາມຂໍ້ຕົກລົງຂອງທ່ານເຈົ້າເມືອງສະບັບເລກທີ 96/ມຍອ ລົງວັນທີ 12 ມີນາ 2026 ວ່າດ້ວຍການຮັບຮອງເອົາ 11 ບ້ານ ຄອບຄົວເປັນບ້ານພັດທະນາຕິດພັນກັບການປະຕິບັດສິດສະເໝີພາບຍິງຊາຍ, ປາສະຈາກການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ. ມາໃນຕອນບ່າຍຂອງວັນທີ 31 ມີນາ 2026 ຜ່ານມານີ້ ໄດ້ຈັດພິທີມອບຮັບໃບຢັ້ງຢືນໃຫ້ 11 ບ້ານ ຄື ບ້ານນາກົງ, ບ້ານເຂືອເໜືອ, ບ້ານໂພນງາມ, ບ້ານບໍ່ໃຕ້, ບ້ານຊຽງຊ້ຽວ, ບ້ານຕາງ, ບ້ານຊຸມຄຳ, ບ້ານນ້ຳໝາໃຫຍ່, ບ້ານນ້ຳໝານ້ອຍ, ບ້ານຊຽວຈ້າຍ ແລະ ບ້ານປັງຫົກ, ເຊິ່ງມີທັງໝົດ 1,212 ຄອບຄົວ ເປັນຄອບຄົວພັດທະນາ, ບ້ານພັດທະນາຕິດພັນກັບການປະຕິບັດສິດສະເໝີພາບຍິງຊາຍ, ປາສະຈາກການໃຊ້ຄວາມຮຸນແຮງພາຍໃນຄອບຄົວ, ໂດຍສະເພາະຕໍ່ແມ່ຍິງ ແລະ ເດັກນ້ອຍ ຂຶ້ນຢ່າງເປັນທາງການ ຢູ່ທີ່ສະໂມສອນໃຫຍ່ຂອງເມືອງຍອດອູ ແຂວງຜົ້ງສາລີ. ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ຈັນທະວີ ປິ່ນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງຂັ້ນເມືອງ, ມີທ່ານນາງ ແກ່ນຈັນ ບຸນຄຳປະເສີດ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ, ມີບັນດາທ່ານທີມງານຂອງເມືອງ, ອຳນາດການປົກຄອງບ້ານເຂົ້າຮ່ວມ. ໃນພິທີ ທ່ານ ຈັນທະວີ ປິ່ນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງຂັ້ນເມືອງ ໄດ້ຂຶ້ນມີຄຳເຫັນ ແລະ ກ່າວເປີດພິທີ. ຈາກນັ້ນ ທ່ານນາງ ວົງເພັດ ມະນີວົງ ຮອງປະທານສະຫະພັນແມ່ຍິງເມືອງ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າເມືອງວ່າດ້ວຍການມອບໃບຢັ້ງຢືນ ຮັບຮອງເອົາຄອບຄົວບ້ານພັດທະນາ ຕິດພັນກັບການປະຕິບັດສິດສະເໝີພາບຍິງຊາຍ ແລະ ປາສະຈາກການໃຊ້ຄວາມຮຸນແຮງພາຍໃນຄອບຄົວ, ໂດຍສະເພາະຕໍ່ແມ່ຍິງ ແລະ ເດັກນ້ອຍ, ລວມທັງໝົດ 11 ບ້ານ, ມີ 1,212 ຄອບຄົວ. ໃນພິທີກໍໄດ້ມອບໃບຢັ້ງຢືນບ້ານພັດທະນາຕິດພັນກັບການປະຕິບັດສິດສະເໝີພາບຍິງຊາຍໃຫ້ກຽດຂຶ້ນມອບໂດຍແມ່ນທ່ານ ຈັນທະວີ ປິ່ນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຂຶ້ນຮັບໂດຍແມ່ນເລຂາພັກໃນບ້ານທັງ 11 ບ້ານຕາມລຳດັບຢ່າງສົມກຽດ. ມາໃນຕອນທ້າຍຂອງພິທີກໍຍັງໄດ້ຮັບຟັງການໂອ້ລົມຂອງທ່ານ ຈັນທະວີ ປິ່ນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຜົນງານໃນຫຼາຍດ້ານ ປະຊາຊົນຍາດມາໄດ້ໃນຕະຫຼອດໄລຍະທີ່ຜ່ານມາ ແລະ ທ່ານຍັງໄດ້ເນັ້ນໜັກຕື່ມບາງບັນຫາ ເປັນຕົ້ນແມ່ນ ໃຫ້ສືບຕໍ່ຮັກສາມູນເຊື້ອໃນການສ້າງຄອບຄົວພັດທະນາ, ບ້ານພັດທະນາ ທີ່ທາງອຳນາດການປົກຄອງ ກໍຄືຊາວບ້ານຍາດມາໄດ້ ແລະ ສືບຕໍ່ຜູກແໜ້ນຄວາມສາມັກຄີພາຍໃນບ້ານ ກໍຄືຄອບຄົວ ແລະ ບ້ານອ້ອມຂ້າງໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສືບຕໍ່ເອົາໃຈໃສ່ຝຶກຝົນຫຼໍ່ຫຼອມລູກຫຼານຂອງຕົນພາຍໃນບ້ານ ຕ້ອງນັບຖືກົດລະບຽບຂອງບ້ານເມືອງວາງອອກ ແລະ ຮັກສາຮີດຄອງປະເພນີອັນດີງາມຂອງຊາດລາວ ກໍຄືຂອງບັນດາເຜົ່າ ໃຫ້ຢູ່ຄູ່ກັບຄົນລາວຕະຫຼອດໄປ. ເມືອງຂວາ ປາຖະກະຖາວັນສຳຄັນຂອງພັກຂອງຊາດ ແລະ ປະເທດເພື່ອນມິດສາກົນ. ໃນຕອນເຊົ້າຂອງວັນທີ 3 ເມສາ 2026 ນີ້, ເມືອງຂວາ ແຂວງຜົ້ງສາລີ ໄດ້ຈັດພິທີປາຖະກະຖາວັນສຳຄັນຂອງພັກຂອງຊາດ ແລະ ປະເທດເພື່ອນມິດສາກົນ ໂດຍການເປັນປະທານ ແລະ ປາຖະກະຖາຂອງທ່ານ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາພັກເມືອງ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານລັດຖະກອນ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີ ທ່ານ ສາລີວັນ ອິນທະລາ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມເມືອງ ໄດ້ຂຶ້ນຜ່ານປະຫວັດຄວາມເປັນມາຂອງຄະນະຊາວໜຸ່ມເມືອງຂວາ ແຕ່ປີ 1966 ເຖິງປັດຈຸບັນ. ຈາກນັ້ນ ທ່ານນາງ ດາວອນ ພິລາວັນ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ ໄດ້ຂຶ້ນຜ່ານບົດມູນເຊື້ອວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 71 ປີ ເພື່ອໃຫ້ໄດ້ຮັບຮູ້ເຖິງມູນເຊື້ອ ປະຫວັດຄວາມເປັນມາຂອງຊາວໜຸ່ມປະຊາຊົນປະຕິວັດລາວ, ຊຶ່ງຊາວໜຸ່ມຮຸ່ນກ່ອນໄດ້ມີຜົນງານການຕໍ່ສູ້ ຢ່າງອົງອາດກ້າຫານ, ມີນ້ຳໃຈຮັກຊາດອັນດູດດື່ມ, ເສຍສະຫຼະເລືອດເນື້ອເພື່ອປະເທດຊາດບ້ານເມືອງ, ຊຶ່ງຊາວໜຸ່ມຮຸ່ນກ່ອນຍາມໃດກໍໄດ້ຕໍ່ສູ້ຄຽງບ່າຄຽງໄຫຼ່ ໃກ້ຊິດຕິດແທດກັບພັກປະຊາຊົນປະຕິວັດລາວ ເພື່ອເປັນກຳລັງແກ່ນສານໃນການຕໍ່ສູ້ກູ້ຊາດ, ຈົນໄດ້ຮັບໄຊຊະນະເປັນຂັ້ນໆມາ ແລະ ສາມາດສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ຈາກນັ້ນມາ, ອົງການຈັດຕັ້ງຊາວໜຸ່ມແຕ່ລະຂັ້ນ ໄດ້ມີຄວາມເຕີບໃຫຍ່ເຂັ້ມແຂງ ເປັນກຳລັງແຮງສັງລວມໃຫ້ແກ່ທຸກຂະບວນການ. ພ້ອມນີ້ໃນພິທີຍັງໄດ້ຮັບຟັງການປາຖະກະຖາວັນເກີດທ່ານ ວອ ເລນິນ ຄົບຮອບ 156 ປີ 22 ເມສາ 1955 ຫາ 22 ເມສາ 2026, ວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 51 ປີ 30 ເມສາ 1975 ຫາ 30 ເມສາ 2026. ພ້ອມດຽວກັນນີ້, ທ່ານ ສອນສະໜຸກ ສີສຸລາດ ໄດ້ປາຖະກະຖາວັນສ້າງຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ສປ ຈີນ ຄົບຮອບ 65 ປີ 25 ເມສາ 1961 ຫາ 25 ເມສາ 2026 ຊຶ່ງທ່ານໄດ້ກ່າວວ່າ ໂດຍຕະຫຼອດໄລຍະ 65 ປີຜ່ານມາ, ສອງປະເທດຈີນ-ລາວ ຍາມໃດກໍໄດ້ຮ່ວມເຮືອລຳດຽວກັນ ຜ່ານຜ່າພາຍຸລົມແດງ ແລະ ຈັບມືກັນຕໍ່ສູ້, ໄດ້ສະໜັບສະໜູນການຕໍ່ສູ້, ການປະຕິວັດ ແລະ ການສ້າງສາປະເທດຊາດເຊິ່ງກັນແລະກັນ, ໄດ້ກາຍເປັນຄວາມຊົງຈຳທາງປະຫວັດສາດ ແລະ ເປັນຊັບສົມບັດອັນລ້ຳຄ່າຮ່ວມກັນຂອງພວກເຮົາ. ດັ່ງນັ້ນ, ສະຫາຍເລຂາທິການໃຫຍ່ ສີຈິ້ນຜິງ ໄດ້ຊີ້ອອກວ່າ ນ້ຳໃຈແຫ່ງການເປັນຄູ່ຮ່ວມຊະຕາກຳຈີນ-ລາວ ໄດ້ກໍ່ເກີດຂຶ້ນແຕ່ດົນ ນັບແຕ່ໃນໄລຍະທີ່ສອງປະເທດກຳລັງດຳເນີນຕໍ່ສູ້ປະຕິວັດເພື່ອພາລະກິດປົດປ່ອຍຊາດ ແລະ ປົດປ່ອຍປະຊາຊົນ. ອະດີດການນຳສູງສຸດຂອງປະເທດລາວກໍໃຊ້ປະໂຫຍກຄຳເວົ້າວ່າ ຮ່ວມເປັນຮ່ວມຕາຍ, ຮ່ວມທຸກຮ່ວມສຸກ ມາສັງລວມນ້ຳໃຈແຫ່ງການເປັນຄູ່ຮ່ວມຊະຕາກຳຈີນ-ລາວ ກໍເປັນຄຳເວົ້າທີ່ເລິກເຊິ່ງເຖິງທອງທີ່ສຸດ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບທີ່ມີມູນເຊື້ອອັນດີງາມ ແລະ ບົນພື້ນຖານແຫ່ງການພົວພັນອັນໜັກແໜ້ນ ຕາມຈິດໃຈໝັ້ນຄົງຍາວນານ, ຮັກແພງກັນ, ທ່ານບ້ານໃກ້ເຮືອນຄຽງ, ໄວ້ເນື້ອເຊື່ອໃຈກັນ ແລະ ຮ່ວມມືກັນຢ່າງຮອບດ້ານ, ເຮັດໃຫ້ການພົວພັນລະຫວ່າງສອງປະເທດໄດ້ກ້າວເຂົ້າສູ່ໄລຍະພັດທະນາອັນໃໝ່ ແລະ ກວ້າງຂວາງກວ່າເກົ່າ, ເສີມຂະຫຍາຍມູນເຊື້ອປະຕິວັດອັນດີງາມ ເພື່ອຊຸກຍູ້ການຮ່ວມມືກັນຕ່າງຝ່າຍຕ່າງມີຜົນປະໂຫຍດຮ່ວມກັນ ໃນທຸກຂົງເຂດວຽກງານລະຫວ່າງສອງປະເທດ ແລະ ເພີ່ມເນື້ອໃນອັນໃໝ່ໃຫ້ແກ່ການພົວພັນຄູ່ຮ່ວມມືຍຸດທະສາດຮອບດ້ານຕາມທິດສີ່ດີ ຄື ເປັນເພື່ອນບ້ານໃກ້ຄຽງທີ່ດີ, ເປັນເພື່ອນມິດທີ່ດີ, ເປັນສະຫາຍທີ່ດີ ແລະ ເປັນຄູ່ຮ່ວມມືທີ່ດີ, ເພື່ອຕອບສະໜອງຄວາມມຸ່ງຫວັງຂອງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຈີນ ໃນຕໍ່ໜ້າ, ໄດ້ສຸມໃສ່ຮ່ວມມືກັນພັດທະນາບາງດ້ານທີ່ສຳຄັນຄື ພັດທະນາຊັບພະຍາກອນດ້ານກະສິກຳ ແລະ ປ່າໄມ້ ເພື່ອຜະລິດເປັນສິນຄ້າ, ພັດທະນາຊັບພະຍາກອນດ້ານພະລັງງານ ແລະ ບໍ່ແຮ່, ພັດທະນາພື້ນຖານໂຄງລ່າງວັດຖຸເຕັກນິກ, ພັດທະນາຊັບພະຍາກອນມະນຸດ ແລະ ພະນັກງານສືບທອດດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຄວາມໝັ້ນຄົງເພື່ອການພັດທະນາຂອງພາກພື້ນ. ພ້ອມນັ້ນກໍຕ້ອງໄດ້ເພີ່ມທະວີການພັດທະນາສາຍພົວພັນທັງສອງຝ່າຍໃຫ້ຈະເລີນງອກງາມຍິ່ງໆຂຶ້ນໄປ, ບົນພື້ນຖານຄວາມສະເໝີພາບ, ເອກະລາດ, ບໍ່ແຊກແຊງພາຍໃນຂອງກັນແລະກັນ, ຕ່າງຝ່າຍຕ່າງມີຜົນປະໂຫຍດໂດຍຊອບທຳ, ຮ່ວມມືພັດທະນາເຂດພາກພື້ນ ແລະ ໃນໂລກ, ສະໜັບສະໜູນບົດບາດເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ ເພື່ອປົກປັກຮັກສາສັນຕິພາບ ແລະ ການພັດທະນາຂອງໂລກ. ນາງພາກສ່ວນເຂົ້າອວຍພອນກອງບັນຊາການປ້ອງກັນຄວາມສະຫງົບເມືອງຍອດອູ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ. ໃນຕອນເຊົ້າວັນທີ 1 ເມສາ 2026 ທີ່ຜ່ານມາ, ຫຼາຍພາກສ່ວນເຂົ້າອວຍພອນກອງບັນຊາການປ້ອງກັນຄວາມສະຫງົບເມືອງຍອດອູ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ຄືວັນທີ 5 ເມສາ 1961 ຫາວັນທີ 5 ເມສາ 2026, ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີຄົບຮອບ 63 ປີ ຄືວັນທີ 11 ພຶດສະພາ 1963 ຫາວັນທີ 11 ພຶດສະພາ 2026 ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບເມືອງຍອດອູຄົບຮອບ 60 ປີ ຄືວັນທີ 15 ເມສາ 1966 ຫາວັນທີ 15 ເມສາ 2026 ຢູ່ທີ່ຫ້ອງປະຊຸມ ຊັ້ນ 2 ຂອງກອງບັນຊາການ ປກສ ເມືອງຍອດອູ, ນຳໂດຍທ່ານ ສົມບູນ ອິນໃຈ ຮອງເລຂາພັກເມືອງ, ປະທານອົງການກວດກາລັດ, ຜູ້ຊີ້ນຳວຽກງານພັກພະນັກງານ, ທັງເປັນຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ຕາງໜ້າກຳລັງປ້ອງກັນຊາດ, ນຳໂດຍທ່ານ ພັນໂທ ຄຳຂັນ ພົມມາ ເລຂາໜ່ວຍພັກ, ຫົວໜ້າການເມືອງກອງບັນຊາການທະຫານເມືອງ, ພ້ອມດ້ວຍຄະນະພັກ, ຫົວໜ້າຫ້ອງການຂອງສະຫະພັນແມ່ຍິງ, ສະຫະພັນນັກຮົບເກົ່າ, ສະຫະພັນກຳມະບານ ແລະ ຊາວໜຸ່ມ. ໃນໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວນີ້, ທ່ານ ສົມບູນ ອິນໃຈ ຮອງເລຂາພັກເມືອງ, ປະທານອົງການກວດກາລັດ, ຜູ້ຊີ້ນຳວຽກງານພັກພະນັກງານ, ທັງເປັນຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ຕາງໜ້າໃຫ້ອົງການຈັດຕັ້ງມະຫາຊົນ ໄດ້ນຳເອົາຄວາມຢ້ຽມຢາມຖາມຂ່າວ, ຄວາມຮັກແພງສາມັກຄີໄມຕີຈິດ ແລະ ເອົາກະຕ່າຂອງຂວັນ ພ້ອມເງິນສົດຈຳນວນ 3 ລ້ານກີບ ເຂົ້າອວຍພອນຄະນະພັກ, ຄະນະບັນຊາ, ພ້ອມດ້ວຍນາຍ ແລະ ພົນຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບເມືອງຍອດອູ. ໂດຍການຕ້ອນຮັບອັນອົບອຸ່ນຈາກທ່ານ ພັນໂທ ລີ ປັນແກ້ວ ກຳມະການປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຍອດອູ ພ້ອມດ້ວຍຄະນະພັກ, ຕະຫຼອດຮອດນາຍ ແລະ ພົນຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບເມືອງເຂົ້າຮ່ວມ. ກອງພັນນ້ອຍທະຫານຫາບ 19 ຈັດພິທີເປີດຊຸດອົບຮົມຫັດແອບປະຈຳໄຕມາດ 1 ປີ 2026 ວັນທີ 2 ເມສາ 2026 ນີ້ ຢູ່ທີ່ສະໂມສອນກອງພັນນ້ອຍທະຫານຫາບ 19 ທະຫານແຂວງຜົ້ງສາລີ ໄດ້ຈັດພິທີເປີດຊຸດອົບຮົມຫັດແອບການທະຫານການເມືອງ, ພະລາທິການເຕັກນິກ ແລະ ວິຊາສະເພາະປະຈຳໄຕມາດ 1 ປີ 2026 ໂດຍການເປັນປະທານຂອງສະຫາຍ ພັນໂທ ຈັນໄຊ ຄຳສະຫວັນ ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງພັນນ້ອຍທະຫານຫາບ 19, ມີຄະນະພັກ, ຄະນະບັນຊາກົມກອງ, ຄູອາຈານ, ນາຍ ແລະ ພົນທະຫານພາຍໃນກົມກອງເຂົ້າຮ່ວມ. ສະຫາຍ ພັນຕີ ບຸນສີ ຊົງປາວາງ ຄະນະພັກຮາກຖານ, ຮອງຫົວໜ້າການທະຫານກອງພັນນ້ອຍທະຫານຫາບ 19 ໄດ້ຂຶ້ນຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງຜົ້ງສາລີ ສະບັບເລກທີ 122/ກບສກ ຂ ລົງວັນທີ 20 ກຸມພາ 2026 ວ່າດ້ວຍການອະນຸມັດໃຫ້ກອງພັນນ້ອຍທະຫານຫາບ 19 ເປີດຊຸດອົບຮົມຫັດແອບການທະຫານການເມືອງ, ພະລາທິການເຕັກນິກ ແລະ ວິຊາສະເພາະປະຈຳໄຕມາດ 1 ປີ 2026. ແຜນການອົບຮົມຫັດແອບໃນຄັ້ງນີ້ປະກອບມີເນື້ອໃນຄື ພາກການເມືອງ 8 ວັນ, ພາກການທະຫານ 52 ວັນ, ພາກພະລາທິການ ແລະ ເຕັກນິກ 3 ວັນ, ລວມໄລຍະການຫັດແອບທັງໝົດ 90 ວັນ ຈຶ່ງຈະສຳເລັດຕາມແຜນການທີ່ວາງໄວ້. ທັງນີ້ກໍເພື່ອຍົກລະດັບຄວາມຮູ້ຄວາມສາມາດທາງດ້ານສິລະປະຍຸດຍຸດທະວິທີ ໃຫ້ພະນັກງານນັກຮົບມີຄວາມຊຳນິຊຳນານ ເພື່ອຮັບປະກັນການກຽມພ້ອມສູ້ຮົບ ແລະ ກຽມພ້ອມຕອບຕ້ານທຸກກໍລະນີທີ່ຈະເກີດຂຶ້ນ, ເພື່ອເຊື່ອມຊຶມໜ້າທີ່ການເມືອງຂອງພັກໃຫ້ໜັກແໜ້ນ. ໃນຕອນທ້າຍພິທີ, ສະຫາຍ ພັນໂທ ຈັນໄຊ ຄຳສະຫວັນ ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງພັນນ້ອຍທະຫານ 19 ໄດ້ໂອ້ລົມ ແລະ ຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບວຽກງານດັ່ງກ່າວ ທີ່ໄດ້ກະກຽມແຜນການອົບຮົມໄດ້ຕາມຈຸດປະສົງ ແລະ ລະດັບຄາດໝາຍ ແລະ ຍັງໄດ້ຮຽກຮ້ອງໃຫ້ຄະນະພັກ, ຄະນະບັນຊາ, ຄູອາຈານ ຈົ່ງຍົກສູງລະດັບຄວາມຮູ້ຄວາມສາມາດ ແລະ ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນທະຫານພາຍໃນກົມກອງໃຫ້ມີຄວາມໜັກແໜ້ນ, ໜັກແໜ້ນໃຫ້ເອົາໃຈໃສ່ຝຶກແອບ, ຮ່ຳຮຽນ, ກຳແໜ້ນບົດຮຽນ ແລະ ລະບຽບວິໄນໃຫ້ເຂັ້ມງວດ, ເປັນຕົ້ນແມ່ນ ເຈັດລະບອບ 18 ວຽກໃນມື້ໜຶ່ງຂອງກອງທັບ ເພື່ອພ້ອມກັນຫັດແອບໃຫ້ບັນລຸຕາມເປົ້າໝາຍທີ່ວາງໄວ້. ຫ້ອງການສາທາລະນະສຸກເມືອງຍອດອູ ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026. ຫ້ອງການສາທາລະນະສຸກເມືອງຍອດອູ ແຂວງຜົ້ງສາລີ ໄດ້ຈັດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຂຶ້ນ ຢູ່ທີ່ຫ້ອງປະຊຸມຂອງຫ້ອງການດັ່ງກ່າວ ໃນຕອນເຊົ້າວັນທີ 2 ເມສາ 2026 ນີ້ ໂດຍການເປັນປະທານຂອງທ່ານ ຈັນທະວີ ປິນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ມີທ່ານ ທົງດີ ແສງລາວ ເລຂາໜ່ວຍພັກ, ຫົວໜ້າຫ້ອງການສາທາລະນະສຸກເມືອງ, ມີບັນດາທ່ານຫົວໜ້າ, ຮອງຫົວໜ້າໜ່ວຍງານ, ຫົວໜ້າສຸກສາລາແຕ່ລະແຫ່ງ, ຄະນະກຳມະການຄວບຄຸມການລະບາດຂອງພະຍາດຕາມລະດູການ, ຕະຫຼອດຮອດພະນັກງານແພດໝໍພາຍໃນຫ້ອງໝໍເຂົ້າຮ່ວມ. ໃນກອງປະຊຸມ, ທ່ານ ຈັນທະວີ ປິນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ ໄດ້ກ່າວວ່າ, ກອງປະຊຸມຍັງການຈັດຕັ້ງນັ້ນ, ທ່ານ ທອງດີ ແສງລາວ ເລຂາໜ່ວຍພັກ, ຫົວໜ້າຫ້ອງການສາທາລະນະສຸກເມືອງ ໄດ້ຜ່ານບົດສະຫຼຸບວຽກງານສາທາລະນະສຸກປະຈຳປີ 2025 ແລະ ທິດທາງແຜນການປີ 2026 ໃນໄລຍະ 1 ປີຜ່ານມາ. ຫ້ອງການສາທາລະນະສຸກເມືອງໄດ້ຈັດຕັ້ງປະຕິບັດບັນດາຄາດໝາຍ 11 ຕົວຊີ້ບອກຂອງຂະແໜງສາທາລະນະສຸກ ສາມາດບັນລຸໄດ້ແປດຕົວຊີ້ບອກ. ການຈັດຕັ້ງປະຕິບັດຕາມເຈັດແຜນງານຂອງກະຊວງສາທາລະນະສຸກ, ເດັກໄດ້ສັກຢາກັນພະຍາດພາຍໃນ 24 ຊົ່ວໂມງ 413 ຄົນ, ເດັກໄດ້ສັກຢາກັນພະຍາດພາຍໃນ 7 ວັນ ແປດຄົນ, ເດັກໄດ້ສັກຢາກັນພະຍາດ 535 ຄົນ, ເດັກໄດ້ຢອດຢາສັກຢາກັນພະຍາດໂປລິໂອ 471 ຄົນ. ໄດ້ຕິດຕາມເຝົ້າລະວັງ 19 ອາການພະຍາດລະບາດເມືອງຍອດອູ 307 ກໍລະນີ, ຖອກທ້ອງ 111 ກໍລະນີ, ຖອກທ້ອງມີເລືອດປົນ 25 ກໍລະນີ, ອັກເສບປອດ 31 ກໍລະນີ, ເບື່ອອາຫານໜຶ່ງກໍລະນີ. ອັດຕາການຊົມໃຊ້ນ້ຳສະອາດກວມເອົາ 100 ສ່ວນຮ້ອຍ, ອັດຕາສ່ວນປະຊາກອນຊົມໃຊ້ວິດຖ່າຍທົ່ວເມືອງປະຕິບັດໄດ້ 100 ສ່ວນຮ້ອຍ, ປະຊາກອນປະກາດບ້ານເປັນບ້ານຍຸຕິການຖ່າຍຊະຊາຍປະຕິບັດໄດ້ 100 ສ່ວນຮ້ອຍ. ໃນກອງປະຊຸມໄດ້ຮັບຟັງການປະກອບຄຳເຫັນກ່ຽວກັບການຈັດຕັ້ງປະຕິບັດວຽກງານສາທາລະນະສຸກ, ການຈັດຕັ້ງປະຕິບັດຕົວຊີ້ບອກ ແລະ ການປັບປຸງວຽກງານແມ່ ແລະ ເດັກ, ການປັບປຸງຄຸນນະພາບການບໍລິການຕິດພັນກັບການບໍລິການ 5 ດີ 1 ພໍໃຈ, ການຄຸ້ມຄອງສຸຂະພາບຂອງປະຊາກອນເຄື່ອນທີ່, ການຈັດຊື້ຢາອຸປະກອນແບບລວມສູນ ແລະ ການຂົນຍ້າຍຂາຍຢາເຖື່ອນ. ມາໃນຕອນທ້າຍກອງປະຊຸມຍັງໄດ້ຮັບຟັງການມີຄຳເຫັນຂອງທ່ານ ຈັນທະວີ ປິ່ນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍົກຍໍຊົມເຊີຍຕໍ່ກັບຜົນສຳເລັດຫຼາຍດ້ານທີ່ຍາດມາໄດ້ ແລະ ທ່ານຍັງໄດ້ເນັ້ນຕື່ມໃຫ້ພ້ອມກັນເອົາໃຈໃສ່ປະຕິບັດໜ້າທີ່ວຽກງານວິຊາສະເພາະຂອງແພດໝໍໃຫ້ໜັກແໜ້ນກວ່າເກົ່າ ແລະ ພ້ອມກັນບໍລິການຄົນເຈັບທີ່ມາເຂົ້າໂຮງໝໍດ້ວຍຄວາມຍິ້ມແຍ້ມແຈ່ມໃສ. ຕໍ່ໄປບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 6 ເມສາ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ອາກາດຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ຮ້ອນເອົ້າຫຼາຍຢູ່ບາງບໍລິເວນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 6 ເມສາ 2026 ຫາເວລາ 7 ໂມງເຊົ້າຂອງວັນທີ 7 ເມສາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ, ພ້ອມມີລົມພັດແຮງຢູ່ບາງບໍລິເວນ. ອຸນຫະພູມໃນລະຫວ່າງ 15 ຫາ 34 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 15.5 ອົງສາ. ອຸນຫະພູມສູງສຸດຂອງມື້ວານນີ້ 34 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ສຳລັບປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງຂວາ 0.2 ມິນລີເມດ. ຄຳເຕືອນ, ເນື່ອງຈາກໄລຍະນີ້ໄດ້ມີສະພາບອາກາດຮ້ອນເອົ້າ ແລະ ຮ້ອນເອົ້າຫຼາຍໃນຕອນບ່າຍ ເປັນໄລຍະຕິດຕໍ່ກັນຫຼາຍວັນ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນເອົ້າຫຼາຍ, ຊຶ່ງຈະເຮັດໃຫ້ເກີດມີອັກຄີໄພ, ໄຟຟ້າລັດວົງຈອນ, ຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ. ພ້ອມນີ້ຂໍໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ຊຶ່ງໄລຍະນີ້ອາດຈະເຮັດໃຫ້ເກີດມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງ. ພ້ອມນີ້ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 6 ເມສາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ຍິນໄຊ ແລະ ວຽງສະຫວັນ ອ່ານ.